ສະຖານທີ່ນີ້ຈັດວ່າເປັນດົງຄະສິລິ ເປັນສະຖານທີ່ພະມະຫາບຸລຸດຊົງບຳເພັນທຸກຂະລະກິລິຍາ ກໍຄືໃນສະໄໝພຸດທະການຫັ້ນນະ ເຂົາເຂົ້າໃຈວ່າການບັນລຸມັກຜົນນິບພານ ການບັນລຸຈາກກິເລດຕ້ອງທໍລະມານຕົນ ການອົດອາຫານ ການກັ້ນລົມຫາຍໃຈເຂົ້າອອກນະ ການສັນອາຫານນ້ອຍໆ ນ້ອຍໆນະ ຄືເປັນຫົນທາງທີ່ພົ້ນຈາກທຸກ ເຂົາວ່າຈັ່ງຊັ້ນເນາະ. ກໍຄືພະມະຫາບຸລຸດ ຄືພະພຸດທະເຈົ້າເຮົາຄືກັນ ສະໄໝທີ່ເພິ່ນຍັງບໍ່ທັນໄດ້ເປັນພະພຸດທະເຈົ້າ ຍັງເປັນພະໂພທິສັດຢູ່ ຂໍໃຊ້ຄຳວ່າພະມະຫາບຸລຸດເນາະ ກໍຄືຜູ້ທີ່ຈະເປັນພະພຸດທະເຈົ້າຫັ້ນແຫຼະ. ຫຼັງຈາກເພິ່ນທີ່ອອກມາຈາກໃນພະລາຊະວັງ ເປັນເຈົ້າຊາຍທີ່ມີຄວາມສະດວກສະບາຍທຸກຢ່າງນະ ເລື່ອງການຢູ່ການກິນ ຄົນຮັບໃຊ້ທຸກຢ່າງນະ ອອກມາຈາກພະລາຊະວັງແລ້ວ ມາຢູ່ໃນກາງປ່າ ກິນກາງດິນ ກິນກາງຊາຍ ທັງແດດ ທັງລົມ ທັງໜາວ ທັງຍຸງເຮືອນ ທັງຍຸງ ທັງອີ່ຫຍັງຕ່າງໆ ສັດສາວາສິ່ງເນາະ ເຕັມໄປເບິດເລີຍ. ກໍຄືສະຖານທີ່ນີ້ທີ່ເຮົາເຫັນຢູ່ໃນບໍລິເວນພູເຂົານີ້ນະ ຈັດວ່າເປັນສະຖານທີ່ເພິ່ນບຳເພັນທຸກຂະລະກິລິຍາ ຄືແປວ່າການກະທຳທີ່ເຮັດໄດ້ຍາກ. ຄຳວ່າທຸກຂະລະກິລິຍາ ແປວ່າການກະທຳທີ່ເຮັດໄດ້ຍາກ ຄົນທົ່ວໆໄປນະເຮັດບໍ່ໄດ້. ກໍຄືເພິ່ນໃຊ້ວິທີຢູ່ສາມຢ່າງແບບຫຍໍ້ໆເນາະ. ອັນດັບທີໜຶ່ງກໍຄືກັດຟັນ ກັດແຂ້ວ ການປະຕິບັດທີ່ກັດແຂ້ວ ໂອ້ ຫຍ້ຳໆ ແບບນີ້ກໍຖືວ່າເມື່ອຍ ຈົນເຫື່ອໄຫຼອອກ ຈົນເຕັມກະໂຕ ຈົນເຕັມຂີ້ແຮ່ເລີຍນະ. ຕໍ່ມາກໍຄືກັ້ນລົມຫາຍໃຈເຂົ້າອອກ ກັ້ນລົມຫາຍໃຈເຂົ້າອອກນີ້ຈົນຫູອື້ພຸ້ນແຫຼະນະ ຫູຈົນດັບພຸ້ນແຫຼະ ຈົນບາງທີກໍຈົນເປັນລົມ. ປະເພດທີສາມກໍຄືອົດອາຫານນະ ແລະ ວິທີອື່ນໆທີ່ເພິ່ນໄດ້ເຮັດມານີ້ຫຼາຍກວ່ານີ້ອີກ ທີ່ນອກສາສະໜາເຂົາວ່າເປັນການອອກຈາກທຸກ ພົ້ນຈາກທຸກ ເພິ່ນເຮັດເບິດທຸກຢ່າງ ບໍ່ວ່າຊິຢືນກາງແດດເປັນມື້ໜຶ່ງ ສອງມື້ ສາມມື້ນະ ຫຼືວ່າອົດອາຫານ ບາງນັກບວດບາງຈຳປະເພດນັ່ງເອົາມືຂັດກັນ ເລັບນີ້ຈົນສອດນີ້ນະ ນັ່ງຂັດກັນ ເລັບນີ້ຈົນແທງສະຫຼຸທະລຸເລີຍນະ ມືນີ້ນະ. ແຕ່ວ່າການກະທຳເຫຼົ່ານັ້ນກໍບໍ່ແມ່ນເປັນທາງທີ່ພົ້ນຈາກທຸກ ຍິ່ງຈະເພີ່ມທຸກດ້ວຍຊ້ຳ. ເພາະວ່າຫຍັງ? ກາຍກັບໃຈມັນຢູ່ຄົນລະສ່ວນ ແຕ່ວ່າການປະຕິບັດນີ້ມັນເລີ່ມທີ່ໃຈ ບໍ່ໄດ້ເລີ່ມທີ່ກາຍ ກາຍມັນແຄ່ສ່ວນໜຶ່ງ. ເມື່ອພະມະຫາບຸລຸດນີ້ເພິ່ນທຳທຸກກິລິຍາ ທຳທຸກຂະລະກິລິຍາຢູ່ແບບນີ້ ຕະຫຼອດ 6 ປີນີ້ ບໍ່ໄດ້ອີ່ຫຍັງເລີຍ. ເພິ່ນກໍເລີຍມາລຳພຶງລຳພັນວ່າ ສະໄໝທີ່ເຮົາເປັນເຈົ້າຊາຍ ເຮົາຕອນນັ້ນອາຍຸ 7 ປີ ຢູ່ທີ່ຕົ້ນໄມ້ແຫ່ງໜຶ່ງ ຢູ່ທີ່ຕອນນັ້ນຕົ້ນຫວ້າເນາະ ປະທັບຢູ່ທີ່ຕົ້ນຫວ້າ. ຕອນນັ້ນເພິ່ນໄຖນາ ພໍ່ແມ່ໄຖນາ ແລກນາຂວັນນະ ເປັນປະເພນີໃນພະລາຊະວັງ. ເພິ່ນນັ່ງສະມາທິຢູ່ຕອນນັ້ນໄດ້ປະຖົມມະຊານ. ເພິ່ນກໍເລີຍມີຄວາມຄິດວ່າ ຂະໜາດວ່າຕອນນັ້ນເຮົາກໍກິນເຂົ້າປົກກະຕິ ຢູ່ປົກກະຕິ ບໍ່ໄດ້ມີອີ່ຫຍັງ ຍັງໄດ້ປະຖົມມະຊານ. ແຕ່ວ່ານີ້ນີ້ເຮົາບຳເພັນທຸກຂະລະກິລິຍາມາ 6 ປີນີ້ບໍ່ໄດ້ອີ່ຫຍັງເລີຍ. ກໍສະແດງວ່າການກະທຳທຸກຢ່າງນີ້ ມັນຕ້ອງບຳລຸງຮ່າງກາຍໃຫ້ມັນສົມສ່ວນນະ ຈິດໃຈມັນກໍດີນຳນະ ຈຶ່ງຈະໄດ້ບັນລຸມັກຜົນນິບພານໄດ້. ເພິ່ນກໍປຽບທຽບເໝືອນກັບພິນສາມສາຍ. ພິນນີ້ມີຢູ່ສາມສາຍ, ສາຍທີໜຶ່ງມັນກໍເຄັ່ງເກີນໄປ, ເມື່ອເວລາດີດມັນກໍຕຶງໆ ສຽງມັນກໍບໍ່ມ່ວນ. ສາຍທີສອງເໝືອນກັບພິນທີ່ສາຍມັນຢ່ອນ ມັນຍານ, ດີດມັນກໍບໍ່ມ່ວນ ມັນບໍ່ໄພເລາະສັນໃດ. ປະເພດທີສາມ ເໝືອນພິນທີ່ບໍ່ເຄັ່ງເກີນໄປ, ບໍ່ຍານເກີນໄປ, ທຳມະດາ. ພໍດີດມັນກໍມ່ວນຕິ່ງໆ. ການປະຕິບັດກໍຄືກັນ, ຖ້າວ່າເຮົາເຄັ່ງເກີນໄປ ມັນກໍຕາຍກ່ອນ ໂດຍທີ່ຍັງບໍ່ທັນໄດ້ບັນລຸທຳອີ່ຫຍັງ. ແຕ່ຖ້າວ່າຢ່ອນຍານເກີນໄປ ໝາຍຄວາມວ່າສິນທີ່ບໍ່ບໍລິສຸດ, ສິນເສົ້າໝອງ, ດ່າງພ້ອຍ, ກໍບໍ່ບັນລຸຄືກັນ. ກໍຄືສີນ ສະມາທິ ປັນຍານີ້ແຫຼະ ຄືຫົນທາງສາຍກາງນະ. ບາດນີ້ໃນສະໄໝ ອີກສະໄໝໜຶ່ງ ບາດນີ້ຂໍນອກເລື່ອງສະຖານທີ່ນີ້ ພະພຸດທະເຈົ້າເຄີຍສອນພະໂສນະ ໂກລິວິສະ ພະອົງນີ້ກໍຄືກັນ ເປັນລູກເຈົ້າເສດຖີ ກຸມາລະຊາດ ໜ້າຕາຜິວພັນດີ ຢູ່ສະດວກສະບາຍ ຂະໜາດວ່າຢູ່ອັນຫຼັງ ອັນຝາຕີນຂອງລາວນີ້ນະ ມີຮອຍຂົນ ຂົນເສັ້ນໜຶ່ງປົ່ງຂຶ້ນມາຢູ່ຝາຕີນຂອງລາວ. ຄວາມທີ່ເປັນຄົນທີ່ສຸຂຸມ ກຸມາລະຊາດ ເປັນຄົນທີ່ຮ່າງກາຍລະອຽດອ່ອນ. ຫຼັງຈາກບວດເຂົ້າມາແລ້ວ ປາລົບຄວາມພຽນ ເດີນຈົງກົມ ເດີນຈົງກົມ ຈົນເລືອດນະໄຫຼ ຄືເໝືອນກັບວ່າເຮົາປາດຄໍຄວາຍ ປາດຄໍງົວນະ. ເມື່ອເຈັບຝາຕີນມັນນະ ຝາຕີນນີ້ແຕກ. ເມື່ອຝາຕີນແຕກຈັ່ງໃດ ເອົາເຂົ່າຍ່າງ ເມື່ອເຂົ່າເລືອດອອກ ຄານເອົາບາດນີ້. ເບິ່ງດູຄົນປາລົບຄວາມພຽນແຮງຂະໜາດນັ້ນ ຄວາມພຽນຫຼາຍຂະໜາດນັ້ນ. ເມື່ອປາລົບຄວາມພຽນຢູ່ຂະໜາດນັ້ນ ກໍບໍ່ສາມາດທີ່ຈະບັນລຸທຳໄດ້. ແມ້ວ່າພະໂສນະນີ້ນະ ສະໄໝອະດີດຂອງເພິ່ນນະ ສະໄໝແຕ່ເປັນຄາລະວາດ ເພິ່ນນີ້ເປັນນັກດີດພິນ. ພະພຸດທະເຈົ້າກໍເລີຍປຽບທຽບໃຫ້ຟັງວ່າ ຖ້າວ່າມີພິນສາມສາຍນີ້ ສາຍທີໜຶ່ງເຄັ່ງເກີນໄປ, ສາຍທີສອງຢ້ານເກີນໄປ, ສາຍທີສາມນີ້ພໍດີ. ແລ້ວສາຍຕົວໃດທີ່ໄພເລາະທີ່ສຸດ, ມ່ວນທີ່ສຸດ? ຖາມພະໂສນະ. ພະໂສນະເພິ່ນກໍບອກວ່າສາຍກາງ, ບໍ່ເຄັ່ງເກີນໄປ, ບໍ່ຢ້ານເກີນໄປ, ພໍດີ. ນັ້ນແຫຼະ ສຽງມັນຈະມ່ວນ ເພິ່ນວ່າ. ເພາະວ່າເພິ່ນຊຳນານໃນການດີດພິນເດ້ ພະອົງນີ້. ເພິ່ນກໍເລີຍສອນພະໂສນະແບບນັ້ນນະ. ອັນນີ້ກໍຄືກັນ ພະພຸດທະເຈົ້າກໍປຽບທຽບວ່າ ການປະຕິບັດແບບນີ້ ການທໍລະມານຕົນຢູ່ນີ້ ໃຫ້ລຳບາກແບບນີ້ນີ້ ຈັ່ງໃດກໍບໍ່ແມ່ນຫົນທາງຂອງການຫຼຸດພົ້ນ. ເພິ່ນກໍໄດ້ເກີດສະຕິປັນຍາຂຶ້ນມາອີກວ່າ ເໝືອນສະມະນະພາມບາງຈຳພວກນະ ອອກຈາກກາມ ກໍວ່າເໝືອນສະມະນະພາມບາງຈຳພວກ ມີໃຈໝົກໝຸ່ນຢູ່ໃນກາມະຄຸນນະ. ເມື່ອໝຸ່ນຢູ່ໃຈ ຈິດໃຈກະໝົກໝຸ່ນໃນກາມະຄຸນ ເໝືອນກັບມັນຢູ່ໃນລູກຢູ່ໃນເມຍຢູ່ນະ. ເຖິງຈະປະພຶດພະທຳປານໃດກໍຕາມ ກໍບໍ່ສາມາດທີ່ຈະບັນລຸທຳໄດ້. ປຽບເໝືອນກັບໄມ້ດິບນະ ຢູ່ໃນນ້ຳ, ໄມ້ດິບທີ່ຢູ່ໃນນ້ຳ ບໍ່ສາມາດທີ່ຈະສີໃຫ້ເປັນໄຟໄດ້. ເພາະອີ່ຫຍັງ? ມັນຍັງດິບຢູ່ເດ້, ສີຈັ່ງໃດກໍບໍ່ເປັນໄຟ. ປະເພດທີໜຶ່ງ. ປະເພດທີສອງ ເໝືອນສະມະນະພາມບາງຈຳພວກອອກຈາກກາມ ຈິດໃຈ ແຕ່ວ່າໃຈຍັງຍິນດີໃນກາມເດ້, ຍັງໃຄ່ໃນເລື່ອງກາມະຄຸນ ໃນຮູບ ໃນສຽງ ໃນກິ່ນ ໃນລົດ ໃນສຳຜັດຢູ່, ເວົ້າງ່າຍໆ ຍັງຍິນດີ ຍັງພໍໃຈ ຍັງຄຸກຄີຈິດໃຈຫັ້ນນະ, ຈິດໃຈຍັງໝົກໝຸ່ນຢູ່ໃນເລື່ອງກາມ. ເຖິງແມ່ນວ່າເຮົາຈະອອກບວດປານໃດກໍຕາມ, ຢູ່ໃນປ່າ ຢູ່ໃນດົງ ຢູ່ໃສກໍແລ້ວແຕ່ ກໍບໍ່ສາມາດທີ່ຈະບັນລຸທຳໄດ້. ເພາະອີ່ຫຍັງ? ເພາະວ່າຈິດໃຈມັນຍັງໝົກໝຸ່ນໃນເລື່ອງກາມຢູ່, ປຽບເໝືອນກັບໄມ້ດິບ ເຖິງຈະອອກຈາກບົກແລ້ວ, ເຖິງຈະອອກຈາກນ້ຳ ຢູ່ໃນກາງບົກ ແຕ່ວ່າໄມ້ຍັງດິບຢູ່. ເຖິງຈະສີປານໃດກໍຕາມ ກໍບໍ່ສາມາດທີ່ຈະເກີດໄຟໄດ້ສັນໃດ. ສະມະນະພາມຜູ້ທີ່ມີຈິດໃຈຈົດຈ່ອໃນເລື່ອງກາມະຄຸນ ປະພຶດປະຕິບັດທຳຈັ່ງໃດ ກໍບໍ່ສາມາດທີ່ຈະໄດ້ບັນລຸຜົນນິບພານ ເພາະໃຈຍັງມົວເມົາໃນລຸ່ມຫຼົງໃນກາມະຄຸນຢູ່, ຍິນດີໃນຮູບ ໃນສຽງ ໃນກິ່ນ ໃນລົດຢູ່. ສະນັ້ນ ແລະ ປະເພດທີສາມ ເໝືອນສະມະນະພາມບາງຈຳພວກນະ ເພິ່ນວ່າ ໃຈກາຍກໍອອກຈາກກາມ, ໃຈກໍບໍ່ຍິນດີໃນກາມນະ, ເໝືອນກັບໄມ້ແຫ້ງ, ເໝືອນໄມ້ແຫ້ງທີ່ມັນຫ່າງຈາກນ້ຳນະ, ມັນຫ່າງຈາກນ້ຳເນາະ, ເໝືອນໄມ້ແຫ້ງຫ່າງຈາກນ້ຳ, ເວລາຈະສີນີ້ ມັນຈະເກີດໄຟໄດ້ງ່າຍສັນໃດ. ນັກບວດກໍເໝືອນກັນ, ຜູ້ທີ່ບໍ່ຍິນດີໃນກາມະຄຸນ ອອກຈາກບ້ານຈາກເຮືອນມາເປັນບັນພະຊິດ, ບໍ່ຍິນດີໃນລູກໃນເມຍ ຫຼືວ່າບໍ່ຍິນດີໃນຮູບ ໃນສຽງ ໃນກິ່ນ ໃນລົດ ໃນສຳຜັດນີ້, ປະພຶດປະຕິບັດທຳແບບນີ້ບໍ່ນານ, ເມື່ອເດີນເສັ້ນແລ້ວ, ເມື່ອເດີນຖືກເສັ້ນແລ້ວ, ອີກບໍ່ນານກໍໄດ້ບັນລຸ. ເໝືອນກັບວ່າ ໄມ້ທີ່ມັນ ໄມ້ແຫ້ງຫັ້ນແຫຼະ, ພໍມັນສີເລັກນ້ອຍກໍສາມາດທີ່ຈະເກີດໄຟໄດ້. ຊັ້ນນັ້ນ ເພິ່ນວ່າ. ອັນນີ້ກໍຄືປຽບທຽບອຸປະມາ ເພິ່ນເກີດປັນຍານະ. ຕັ້ງແຕ່ນັ້ນເພິ່ນ ແຕ່ກ່ອນເພິ່ນຢູ່ໃນບໍລິເວນນີ້ ໃນບໍລິເວນພູເຂົາແຫ່ງນີ້ ເພິ່ນປະພຶດປະຕິບັດທຳມາຕະຫຼອດ 6 ປີ ກໍບໍ່ສາມາດທີ່ຈະໄດ້ບັນລຸທຳອີ່ຫຍັງເລີຍ ບໍ່ເກີດຜົນອີ່ຫຍັງໃນຕະຫຼອດ 6 ປີນີ້. ກໍເລີຍປ່ຽນການປະຕິບັດບາດນີ້ ມາສັນເຂົ້າປົກກະຕິ ໄປບິນທະບາດ ໄປບິນທະບາດມາສັນເຂົ້າປົກກະຕິນະ ບໍ່ອົດອາຫານແລ້ວ ບໍ່ທໍລະມານຄືແຕ່ກ່ອນແລ້ວນະ. ກໍເລີຍປະຕິບັດທຳບໍ່ນານ ແລ້ວກໍໄດ້ບັນລຸ. ກໍຄືວ່າການອົດອາຫານນີ້ນະ ການອົດອາຫານນີ້ນະ ກໍບໍ່ເກີດປະໂຫຍດອີ່ຫຍັງ. ພະພຸດທະເຈົ້າເຮົາກໍເຄີຍເຮັດມາກ່ອນແລ້ວ ບາງທີກໍຈົນເປັນລົມ ຈົນຕາຍຄືນພຸ້ນນະ ກໍບໍ່ເກີດຜົນອີ່ຫຍັງ. ການອົດອາຫານມື້ໜຶ່ງ ສອງມື້ ສາມມື້ ມັນກໍບໍ່ເກີດປະໂຫຍດອີ່ຫຍັງ. ເພາະອີ່ຫຍັງ? ຮ່າງກາຍກັບຈິດໃຈມັນຄົນລະສ່ວນກັນ. ດີບໍ່ດີນະ ໜັກກວ່າເກົ່າອີກນະ ມັນກໍບໍ່ເກີດບັນລຸມັກຜົນນິບພານອີ່ຫຍັງເລີຍ. ສະນັ້ນກໍຄື ອັນນີ້ກໍຄືການປຽບທຽບວ່າ ຫົນທາງເສັ້ນນີ້ ພະພຸດທະເຈົ້າເພິ່ນກໍເຄີຍເຮັດມາກ່ອນແລ້ວ ເຄີຍຜ່ານມາກ່ອນແລ້ວ ຈຶ່ງມາສອນພວກເຮົາ ກໍຄືເດີນທາງສາຍກາງ ມັດຊິມາປະຕິປະທາ ຫົນທາງສາຍກາງ ກໍຄືຕ້ອງມີສີນເປັນເບື້ອງຕົ້ນ. ມີສີນ ເມື່ອມີສີນສົມບູນແລ້ວ ບໍ່ດ່າງ ບໍ່ພ້ອຍ ບໍ່ທະລຸແລ້ວ ປຽບທຽບເໝືອນກັບວ່າໝໍ້ນ້ຳທີ່ມັນບໍ່ມີຮູ ມັນບໍ່ແຕກ ມັນບໍ່ເຫີບ ມັນບໍ່ມີຮູຈ່ອງໂປ່ງ ເທນ້ຳເຂົ້າໄປປຸບລົງໄປ ມັນສາມາດທີ່ຈະຂັງນ້ຳໄດ້ຊັ້ນໃດ. ບຸກຄົນຜູ້ມີສີນກໍເຊັ່ນດຽວກັນ ມີສີນຫ້າກໍດີ ສີນແປດກໍດີ ສີນ 227 ກໍດີ ຫຼື ສີນຂອງນາງພິກຂຸນີກໍຕາມ ທີ່ມັນໝົດຈົດໄດ້ແລ້ວ ບໍ່ມີດ່າງ ບໍ່ມີພ້ອຍ ບໍ່ໄດ້ດ່າງ ບໍ່ໄດ້ທະລຸນະ. ເມື່ອມີສີນເປັນທີ່ຮອງຮັບຂອງຄຸນນະທຳທັງຫຼາຍແລ້ວ ກໍຈະເກີດສະມາທິ ເມື່ອເກີດສະມາທິປົນລົງໄປແລ້ວ ກໍຈະເກີດປັນຍາ ແລະ ສຸດທ້າຍທ້າຍສຸດກໍໄດ້ບັນລຸຜົນນິບພານໃນທີ່ສຸດ ຊັ້ນໃດ. ແຕ່ວ່າກ່ອນທີ່ ເປັນຫຍັງເຮົາຈຶ່ງບໍ່ສາມາດທີ່ຈະບັນລຸທຳເໝືອນຄົນອື່ນໆ? ຄົນອື່ນລະບັນລຸເອົາ ບັນລຸເອົາ ກໍຍ້ອນວ່າມີສີນເປັນເບື້ອງຕົ້ນ. ສີນມັນດີຢູ່ແລ້ວ ບໍ່ໄດ້ດ່າງ ບໍ່ໄດ້ທະລຸ ຄືເວົ້າຫັ້ນແຫຼະ. ຖ້າປຽບທຽບຈະເໝືອນແອ່ງນ້ຳ ກໍໝາຍຄວາມວ່າມັນບໍ່ໄດ້ແຕກ ມັນບໍ່ໄດ້ແຫງ ບໍ່ໄດ້ເປັນຮູອີ່ຫຍັງ ເທນ້ຳລົງໄປມັນກໍຂັງໄດ້. ກໍຄືເລື່ອງສີນນີ້ ຕົວປັນຫາກໍຄືຕົວສີນນີ້ ບໍ່ໄປບໍ່ມາກໍຍ້ອນຕົວນີ້ແຫຼະນະ. ບໍ່ຕ້ອງ ຖ້າວ່າສີນເສົ້າໝອງເສຍແລ້ວ ຫຼືວ່າບໍ່ມີສີນນີ້ນະ ເລື່ອງສະມາທິນີ້ກໍ ປະຕິບັດທຳນີ້ກໍບໍ່ເກີດ ເກີດກໍເລັກນ້ອຍ ແລ້ວກໍບໍ່ສາມາດຈະຕັ້ງໄດ້ ບໍ່ສາມາດທີ່ຈະຕັ້ງໄດ້. ກໍຄືເວົ້າງ່າຍໆ ຖ້າເວັ້ນສີນນີ້ເສຍແລ້ວນີ້ກໍ ຄຸນນະທຳຢ່າງອື່ນກໍບໍ່ເກີດນະ. ບໍ່ຕ້ອງເວົ້າເຖິງວ່າການບັນລຸມັກຜົນນິບພານ ດີບໍ່ດີ ບໍ່ພົ້ນຈາກອະບາຍໄປຊ້ຳ ບໍ່ພົ້ນຈາກນະລົກ ບໍ່ພົ້ນຈາກເປດ ອະສຸລະກາຍ ສັດເດຍລະສານ ເພາະອາໄສສີນນີ້ແຫຼະເປັນທີ່ເບື້ອງຕົ້ນ ເປັນຕົວທີ່ຮອງຮັບຄຸນນະທຳອື່ນໆ. ເມື່ອສີນມີ ສະມາທິກໍຊິເກີດ ເມື່ອມີສະມາທິ ຈິດໃຈຕັ້ງໝັ້ນແນ່ວແນ່ແລ້ວ ປັນຍາກໍຈະເກີດ ສຸດທ້າຍທ້າຍສຸດກໍໄດ້ບັນລຸແນ່ນອນນະ. ພະພຸດທະເຈົ້າປຽບທຽບເໝືອນກັບຊາວນາ ຊາວນາມີໜ້າທີ່ຢູ່ສາມຢ່າງ ກໍຄືມີໜ້າທີ່ໄຖ ແລ້ວກໍຫວ່ານ ປະການທີໜຶ່ງໃຫ້ລຽບຮ້ອຍ ປະການທີສອງ ເປັ່ງນ້ຳ ເບິ່ງນ້ຳເນາະ ຫວ່ານເຂົ້າໄປ ຫວ່ານພືດລົງໄປ. ສາມ ກໍຄື ຕົວທີສອງນີ້ຄືຫວ່ານ ຕົວທີສາມນີ້ກໍເປັ່ງເບິ່ງນ້ຳ ຖ້ານ້ຳຫຼາຍກໍເປັ່ງອອກ ຖ້ານ້ຳນ້ອຍກໍອັດໄວ້ ໃຫ້ມັນບົ່ມຢູ່ແບບນັ້ນນະ. ເໝືອນກັບວ່າສະມະນະພາມບາງຈຳພວກໃນພະທຳວິໄນກໍເຊັ່ນດຽວກັນ ກໍຄືຕ້ອງອົບຮົມເລື່ອງສີນ ເລື່ອງສະມາທິ ເລື່ອງປັນຍາໄປຕາມລຳດັບ ຄ່ອຍບົ່ມໄປເທື່ອເລັກເທື່ອນ້ອຍ ມື້ນີ້ອາດຈະໄດ້ສ່ຳນີ້ ມື້ໜ້າອາດຈະຫຼາຍກວ່າເກົ່າ. ເໝືອນມື້ວານນີ້ເຫັນແມ່ອຳມາລາ ລາວແຖຜົມ ລາວແຖຜົມ ຕັດຜົມມາບວດເປັນເນກຂຳມະຈາລີ ແປວ່າຜູ້ອອກຈາກກາມ. ບາງຄົນອາດຈະມອງວ່າ ເຮົານີ້ຍັງຕັດກິເລດບໍ່ໄດ້ ຍັງສະຫຼະບໍ່ໄດ້. ຖ້າວ່າຄົນມີກິເລດຊິມາບວດເຮັດຫຍັງລະ? ຖ້າຄິດໄປຢ່າງໜຶ່ງ ຍ້ອນວ່າເຮົາມີກິເລດນີ້ແຫຼະ ເໝືອນກັບວ່າຄົນໄຂ້ຫັ້ນນະ ຄົນໄຂ້ຕ້ອງໄປຫາໝໍນະ ໃຫ້ໝໍເຂົາເຈົ້າຮັກສາ. ແຕ່ຖ້າວ່າບໍ່ມີໝໍ ຖ້າວ່າຄົນເຮົາບໍ່ເປັນຄົນໄຂ້ ຖ້າວ່າເຮົາບໍ່ເປັນໄຂ້ ເຮົາຊິໄປຫາໝໍເຮັດຫຍັງ? ອັນນີ້ກໍຄືກັນ ເຮົາຍ້ອນເຮົາເປັນຄົນມີກິເລດໜານີ້ແຫຼະ ຄ່ອຍຝຶກ ຄ່ອຍຫັດ ຄ່ອຍແອບໄປທີເລັກທີນ້ອຍ ເໝືອນກັບຊາວນານີ້ແຫຼະ. ເຮົາບໍ່ສາມາດທີ່ຈະປາດຖະໜາໃຫ້ເຂົ້າສຸກມື້ນີ້ ແກ່ມື້ນີ້ ກ່ຽວມື້ນີ້ ຕຳມື້ນີ້ ກິນມື້ນີ້ໄດ້ ກໍຕ້ອງເຮັດໄປຕາມລຳດັບ ຕຳລັບມັນ. ການປະພຶດປະຕິບັດທຳກໍຄືກັນ ມັນຕ້ອງເລີ່ມຈາກຈຸດໜຶ່ງໄປຫາອີກຈຸດໜຶ່ງນະ. ພະພຸດທະເຈົ້າ ກ່ອນເພິ່ນຈະມາເປັນພະພຸດທະເຈົ້ານີ້ນະ ຕ້ອງສັ່ງສົມບຸນຍາທິການຕະຫຼອດ 20 ອະສົງໄຂກັບອີກແສນມະຫາກັບ. ສ່ວນ 4 ອະສົງໄຂກັບອີກແສນມະຫາກັບນີ້ ຫຼັງຈາກໄດ້ຮັບພະຍາກອນວ່າຈະໄດ້ເປັນພະພຸດທະເຈົ້າແລ້ວ ກ່ອນໜ້ານີ້ເພິ່ນໄດ້ບຳເພັນໄປແລ້ວຕັ້ງ 16 ອະສົງໄຂແລ້ວ ແຕ່ວ່າສ່ວນທີ່ເຫຼືອຍັງ 4 ອະສົງໄຂກັບອີກແສນມະຫາກັບນີ້ ຄືສ່ວນທີ່ເຫຼືອນະ. ອັນນີ້ກະຄືຕ້ອງບຳເພັນໄປເທື່ອເລັກເທື່ອລະໜ້ອຍຫັ້ນແຫຼະ. ເຮົາກໍຄືກັນ ບໍ່ຮູ້ວ່າຈະຮອດທີ 100 ກ່ອນຈະຮອດທີ 100 ເຮົາກໍຢູ່ໃນລະຫວ່າງໃດ ທີໜຶ່ງ ຫຼື ທີສອງ ທີສາມ ຫຼື ທີສີ່ ຫຼື ທີ 10 ຫຼືຢູ່ໃສເຮົາກໍບໍ່ຮູ້ຈັກ. ແຕ່ວ່າເຮົາກໍຄ່ອຍບົ່ມເພາະໄປເລື້ອຍໆ ໄປເລື້ອຍໆ ແຕ່ຖ້າວ່າມື້ໃດມື້ໜຶ່ງນະ ມັນກໍຕ້ອງມີຈຸດເລີ່ມຕົ້ນຈາກທີໜຶ່ງກ່ອນ. ເໝືອນເຮົາຂຶ້ນເຮືອນນັ້ນແຫຼະ ມັນກໍຕ້ອງມີຂັ້ນທີໜຶ່ງ ຂັ້ນທີສອງ ຂັ້ນທີສາມ. ເໝືອນເຮົາຕັດຜົມນີ້ນະ ມັນເປັນກ້າວແລກ ແຕ່ຖ້າວ່າບໍ່ມີກ້າວແລກ ມັນຊິມີກ້າວສອງບໍ່ລະ? ເປັນໄປບໍ່ໄດ້ ຖ້າບໍ່ມີກ້າວທີໜຶ່ງ. ມີກ້າວທີໜຶ່ງ ກ້າວທີສອງ ກ້າວທີສາມ ໄປລຳດັບຕາມລຳດັບ. ຖ້າຊິບອກວ່າ ໃຫ້ຂ້ານ້ອຍກິເລດເບິດກ່ອນນີ້ ລ້ານຊາດຂ້າງໜ້າກໍຄົງຊິບໍ່ໄດ້ບວດດອກ ຖ້າເຮົາພ້ອມອີ່ຫຼີ. ເພາະສະນັ້ນ ເຮົາກໍຕ້ອງເລີ່ມຕົ້ນຈາກທີໜຶ່ງ ທີສອງ ທີສາມ ທີສີ່ ຄັ້ງນີ້ອາດຈະໄດ້ຕັດຜົມ. ຄືແມ່ຂາວ ແມ່ຂາວແຕ່ລະຄົນທີ່ບວດໃນວັດວາຕ່າງໆນີ້ກະ ຖາມວ່າເພິ່ນພ້ອມແລ້ວບໍ່ແມ່ນ ແຕ່ກ່ອນກໍບໍ່ພ້ອມດອກ ແຖໄປກ່ອນ ແຖໄປແຖມາ ບວດໄປບວດມາ ໄດ້ຟັງເທດຟັງທຳ ເກີດສັດທາ ເກີດສະຕິ ເກີດສະມາທິ ເກີດປັນຍາ ເກີດຄວາມພຽນ ບາກບັ່ນພະຍາຍາມ ມັນກໍເກີດມາຕາມລຳດັບ ມັນກໍຕ້ອງມີກ້າວແລກຫັ້ນແຫຼະ ຄືວ່າຫັ້ນແຫຼະ. ສັນໃດກໍສັນນັ້ນຄືກັນ ມັນກໍຕ້ອງມີແຫຼະ. ແລະ ຄູບາອາຈານບັດນີ້ ຄືບວດໃນພະທຳວິໄນນີ້ ຖາມວ່າພ້ອມແລ້ວບໍ່? ເບິດກິເລດແລ້ວບໍ່? ບໍ່ແມ່ນ. ບາງອົງ ຊິບວດ 7 ມື້ ຊິບວດ 15 ມື້ ຊິບວດເດືອນໜຶ່ງ ບວດໄປບວດມາ ບວດໄປບວດມາ ປີໜຶ່ງ 2 ປີ 3 ປີ 4 ປີ 5 ປີ 10 ປີ. ຕົວຜູ້ຂ້າເອງກໍຄືກັນ ເຂົ້າໃຈວ່າຊິບວດແຄ່ 3 ມື້ ບວດໄປບວດມາ ບາດນີ້ຜ່ານໄປ 18 ປີແນ່. ແມ່ນບໍ່? ແມ່ນອຳມາລາຄືກັນ ລາວແຖຜົມບວດມື້ວານນີ້ ຖາມວ່າພ້ອມບໍ່? ບໍ່ພ້ອມດອກ ຈ້າງກໍບໍ່ພ້ອມ ແມ່ນບໍ່? ກໍຄືມັນມີກ້າວແລກຫັ້ນແຫຼະ ແຖໄປໃນຄັ້ງນີ້ ບວດໄປບວດມາເກີດສັດທາ ໝັ້ນຄົງ ບາດນີ້ສະຫຼະລູກ ສະຫຼະເມຍ ສະຫຼະຊັບສົມບັດນັ້ນນີ້ເອງດອກ ມັນຊິມາຕາມລຳດັບ. ກ່ອນອື່ນກໍເຮົາກໍຕ້ອງກ້າເຮັດແຫຼະ ໃຜຊິມອງຈັ່ງໃດກໍຢ່າ ໃຜຊິເວົ້າຈັ່ງໃດກໍຢ່າ ເຮົາຮູ້ຢູ່ແກ່ໃຈ ແລະ ສັດທາ ສັດທາມັນນີ້ເກີດຂຶ້ນມາ ຕອນມັນເກີດໃໝ່ໆນີ້ ເກີດນີ້ ພະຍາຍາມສັ່ງສົມຮັກສາມັນໄວ້ເນາະ ແລ້ວກະຄ່ອຍຟັງເທດຟັງທຳໄປ ສະສົມ ສະສົມສຸດຕາໄປເລື້ອຍ. ເມື່ອເຮົາຮູ້ຈັກໃນຈຸດໃດຈຸດໜຶ່ງແລ້ວ ບາດນີ້ມັນຊິກ້າຕັດສິນໃຈດອກບາດນີ້. ກະຢ່າມອງວ່າເປັນເລື່ອງທີ່ໄຮ້ສາລະ ແຕ່ມອງວ່າເປັນເລື່ອງດີ ໜ້າອະນຸໂມທະນາ ກ້າເຮັດກ້າທຳ ສະຫຼະໄດ້ ແມ່ນບໍ່ແມ່ນເລື່ອງນັ້ນເດ້ ຈະໄປເວົ້າລໍ້ລຽນເດ້ ເປັນບາບຍ້ອນເດ້. ບາດນີ້ລອງພະພຸດທະເຈົ້າເຮົາ ບາດນີ້ຍ້ອນມາຫາພະພຸດທະເຈົ້າເຮົາ ພະພຸດທະເຈົ້າເຮົາກໍຄືກັນ ເພິ່ນເຄີຍຢູ່ສະດວກສະບາຍດີເດ້ ເປັນເຈົ້າຊາຍຢູ່ໃນພະລາຊະວັງສາມລະດູ ມີນາງສະໜົມຕັ້ງ 60,000 ນາງ ເສນາອາມາດອ້ອມຊ້າຍອ້ອມຂວາ ມີຂອງຢູ່ຂອງກິນເບິດທຸກຢ່າງ ເວົ້າງ່າຍໆຄືເປັນເຈົ້າແຜ່ນດິນຫັ້ນແຫຼະ ມັນມີທຸກສິ່ງທຸກຢ່າງທີ່ຢາກໄດ້ ຢາກໄດ້ອີ່ຫຍັງກໍໄດ້. ເປັນຫຍັງຄືສາມາດສະຫຼະອອກມາ? ມື້ທຳອິດເພິ່ນສະຫຼະອອກມານີ້ ຂີ່ມ້າມາ ໂອ້ ຕັ້ງແຕ່ກຸງກະບິລະພັດມາກຸງລາຊະຄຶນີ້ນະ ມ້າກັດຕະການຈົນຕາຍ ມັນໄກເດ້ນະ. ບາດນີ້ເມື່ອສະຫຼະອອກຂະໜາດນັ້ນແລ້ວ ບາດນີ້ມາມື້ແລກ ໄປຫາບິນທະບາດຕາມໝູ່ບ້ານຕ່າງໆ ອາຫານທີ່ເຂົາເຈົ້າໃສ່ລົງໄປນີ້ ຕ່າງຊົນຊັ້ນວັນນະເນາະ ອາຫານດີກໍມີ ບໍ່ດີກໍມີ ກືນບໍ່ລົງ ອາຫານກໍກືນບໍ່ລົງ. ເພາະວ່າຫຍັງ? ພະອົງນີ້ເຄີຍແຕ່ສະເຫວີຍຢູ່ໃນພະກະຍາຫານໃນພະລາຊະວັງ ຢ່າງດີຢ່າງປານີດ ບໍ່ມີ ບໍ່ຕ່າງອາຫານເທວະດາພຸ້ນລະໄປ ແລ້ວມາກິນອາຫານຊາວບ້ານ ບາດນີ້ມາກືນບໍ່ລົງ ອົດກືນ ພິຈາລະນາ ສັນແບບນັ້ນແຫຼະ ອົດທົນ ເພິ່ນຈຶ່ງຜ່ານມາໄດ້ນະ. ແລະຈຶ່ງເປັນຄູຂອງເທວະດາ, ເປັນຜູ້ປະເສີດກວ່າໃນບັນດາມະນຸດ, ພະອິນ ມານ ພົມທັງຫຼາຍໃນສາມໂລກນີ້. ຍ້ອນອີ່ຫຍັງ? ກ້າວແລກນີ້ ຄ່ອຍຝຶກຝົນມາເລື້ອຍໆ ຝຶກຝົນ ຝຶກຝົນມາຈົນຢູ່ໄດ້. ຫຼັງຈາກເພິ່ນບຳເພັນພຽນຢູ່ 6 ປີ ແລ້ວກໍສຳເລັດເປັນພະສຳມາສຳພຸດທະເຈົ້ານີ້. ແຕ່ວ່າຂໍເປັນສະແດງ ເວົ້າເຖິງຄວາມຮູ້ຈັກເລັກຈັກນ້ອຍ ຄືພະພຸດທະເຈົ້າແຕ່ລະພະອົງນີ້ນະ ບັນລຸບໍ່ຄືກັນ. ບາງອົງນີ້ນະ 3 ມື້, ບາງອົງນະເດືອນໜຶ່ງ, ສູງສຸດ 6 ເດືອນ. ແຕ່ພະພຸດທະເຈົ້ານະ 6 ປີ. ເພາະອີ່ຫຍັງ? ເພາະວ່າການສັ່ງສົມບາລະມີຂອງເພິ່ນນີ້ຍັງບໍ່ເຕັມ, ຍັງບໍ່ເຕັມປ່ຽມ. ແລະອີກຢ່າງໜຶ່ງບາດນີ້ ກໍເນື່ອງຈາກຜົນກຳທີ່ເພິ່ນເຄີຍດູຖູກພະພຸດທະເຈົ້າພະນາມວ່າກັດສະປະກ່ອນໜ້ານັ້ນ. ພຸດທະເຈົ້າພະນາມວ່າກັດສະປະນີ້ ເພິ່ນອອກບວດແລ້ວປະຕິບັດທຳບໍ່ນານ ແລ້ວກະໝູ່ຄູ່ເພິ່ນຫັ້ນນະ ມາບອກວ່າ ມີພະພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວ ອອກມາຈາກລາຊະຕະກູນ ແລ້ວໄດ້ເປັນ ອອກມາຈາກອັນຕະກູນພາມ ແລ້ວປະພຶດປະຕິບັດທຳເປັນພະພຸດທະເຈົ້າ. ໝູ່ກໍເລົ່າໃຫ້ຟັງວ່າເພິ່ນປະຕິບັດທຳເທົ່ານັ້ນເທົ່ານັ້ນ ແລ້ວກໍໄດ້ບັນລຸເປັນພະພຸດທະເຈົ້າ. ໂອ້ ແມ່ນບໍ່? ຄົນຄືຊິບັນລຸທຳໄວແທ້ ໄປດູຖູກເພິ່ນ ເວົ້າຈັ່ງຊັ້ນແຫຼະ ເວົ້າປະມານວ່າເຍີ້ຍຢັນ. ສຸດທ້າຍ ທ້າຍສຸດ ວິບາກກຳທີ່ເພິ່ນເຄີຍເວົ້າຕອນນັ້ນແຫຼະ ທຳໃຫ້ການປະພຶດປະຕິບັດທຳຂອງເພິ່ນນີ້ເນີນຊ້າ ຈົນຮອດ 6 ປີ. ອັນທີ່ຈິງແລ້ວ ພະພຸດທະເຈົ້າແຕ່ລະພະອົງນີ້ບໍ່ຫຼາຍເດ້ ບຳເພັນມາເຕັມແລ້ວນີ້ ປະຕິບັດທຳບໍ່ນານກໍເປັນພະພຸດທະເຈົ້າແລ້ວ. ອັນນີ້ບຳເພັນຕ້ອງ 6 ປີ ກໍຍ້ອນວິບາກກຳອີກສ່ວນໜຶ່ງຂອງເພິ່ນ. ອັນນີ້ກໍຄືການທີ່ເຮົາບວດນີ້ ແມ້ແຕ່ການຂາບ ການໄຫວ້ ການເຄົາລົບສັກກາລະບູຊາ ການເອົາດອກໄມ້ບູຊາໃນສະຖານທີ່ຕ່າງໆ ເປັນພຸດທະບູຊາ ເປັນທຳມະບູຊາ ສັງຄະບູຊາ ແລະບຸນກຸສົນນັ້ນກໍມີບຸນມະ ບໍ່ເກີດບຸນມະຫາສານ ນັບປະມານບໍ່ໄດ້ ແລະຢ່າມອງວ່າເປັນເລື່ອງທີ່ໄຮ້ສາລະ. ແມ່ນຢູ່ວ່າການບູຊາພະພຸດທະເຈົ້ານີ້ປະກອບດ້ວຍອາມິດບູຊາ ແລະກະປະຕິບັດບູຊາ, ແຕ່ວ່າທັງສອງຢ່າງນີ້ ພະພຸດທະເຈົ້າກໍບອກວ່າ ເຮົາກໍຕ້ອງເລີ່ມຈາກອາມິດບູຊານັ້ນແຫຼະ ແລະກະປະຕິບັດບູຊາໄປຕາມລຳດັບ. ແລ້ວກະທັງສອງນີ້ກໍຕ້ອງເຮັດນຳກັນ ບໍ່ແມ່ນວ່າປະຕິບັດບູຊາຢ່າງດຽວ, ໝາຍຄວາມວ່າຕ້ອງເຮັດທັງສອງຢ່າງຫັ້ນແຫຼະ. ເໝືອນເຮົາຂຶ້ນເຮືອນ ບໍ່ແມ່ນເຮົາກະໂດດຂຶ້ນລະຫ້າຂັ້ນ ຫົກຂັ້ນ ບໍ່ແມ່ນ, ມັນກໍຕ້ອງເລີ່ມຕົ້ນຊະກ່ອນ. ເໝືອນເຮັດບຸນອື່ນໆ ບາດເຮົາກໍຕ້ອງເລີ່ມຈາກທານຊະກ່ອນແຫຼະ. ຖ້າບໍ່ມີທານຊິໄດ້ບໍ່? ກໍບໍ່ໄດ້ດອກ. ບໍ່ມີໃຜດອກວ່າ ບໍ່ເຄີຍບຳເພັນທານແລ້ວ ບໍ່ຮັກສາສິນເລີຍ ເປັນໄປບໍ່ໄດ້. ຂ້າມຂັ້ນຕອນໄດ້ບໍ່? ບໍ່ໄດ້. ບໍ່ມີທາງ. ອັນນີ້ກໍຄືການເຮົາເອົາດອກໄມ້ບູຊາດ້ວຍໃຈທີ່ເຫຼື້ອມໃສ ນຶກເຖິງພຸດທະຄຸນ, ທຳມະຄຸນ, ສັງຄະຄຸນ, ນຶກເຖິງບາລະມີທີ່ພະພຸດທະເຈົ້າເຮົາສັ່ງສົມມາດ້ວຍຄວາມຍາກ, ຄວາມລຳບາກ, ບາກບັ່ນ, ອຸດສາຫະໃນການບຳເພັນບາລະມີ ເພື່ອຈະມາເປັນພະພຸດທະເຈົ້ານີ້ ບໍ່ແມ່ນງ່າຍ. ໃນໂລກນີ້ມັນມີແຄ່ຄົນດຽວ. ໃຫ້ຄິດວ່າຈັ່ງຊັ້ນ ໃນໂລກນີ້ມີແຄ່ຄົນດຽວ ແລະ ການໄດ້ເຫັນ, ການໄດ້ຍິນ, ການໄດ້ຟັງພະສັດທຳຂອງພະພຸດທະເຈົ້ານັ້ນ ຖືວ່າປະເສີດສູງສຸດແລ້ວໃນໂລກນີ້. ດີໄປກວ່ານີ້ບໍ່ມີອີກແລ້ວ. ແຄ່ໄດ້ເຫັນ, ແຄ່ໄດ້ຍິນ, ທຳໃຈໃຫ້ເຫຼື້ອມໃສ ແລ້ວກໍທຳໃຫ້ບຸກຄົນນັ້ນບໍ່ໄປສູ່ທຸກຄະຕິອີກເລີຍ. ແຄ່ໄດ້ເຫັນ, ທຳໃຈໃຫ້ເຫຼື້ອມໃສ ເກີດບຸນມະຫາສານ ຖືວ່າສຸດຄຸ້ມ ຄຸ້ມສຸດແຫຼະ ເຮົາທັງຫຼາຍນະ. ເຮົາກໍຖືວ່າພໍສົມຄວນແກ່ເວລາເນາະ. ອັນນີ້ກໍຖືວ່າເວົ້າຈັກເລັກຈັກນ້ອຍສາກ່ອນ ແລ້ວກະເຮົາທັງຫຼາຍຈະໄດ້ໄຫວ້ພະສວດມົນຫຍັງຕ່າງໆ ແລ້ວກະເຮົາຈະໄດ້ໄປສະຖານທີ່ອື່ນໆອີກ. ກະໃນດົງຄາສິລິນນີ້ກະປະມານນີ້ ທີ່ພະພຸດທະເຈົ້າເຮົາໄດ້ຢູ່ອາໄສ ໃນສະໄໝທີ່ເພິ່ນເປັນພະມະຫາບຸລຸດ ຊົງບຳເພັນທຸກກະລະກິລິຍາ ການກະທຳທີ່ຍາກ ບໍ່ມີຜູ້ໃດເຮັດໄດ້. ແຕ່ວ່າເພິ່ນກະພິສູດແລ້ວວ່າການກະທຳແບບນີ້ ການກັດແຂ້ວເນາະ ການກັ້ນລົມຫາຍໃຈ ການອົດອາຫານ ການຢືນຕາກແດດ ຕາກລົມ ຕາກຝົນ ຢູ່ແບບນີ້ ແບບນີ້ ບໍ່ແມ່ນຫົນທາງຂອງການພົ້ນທຸກ. ກໍຄືມາສັນເຂົ້າປົກກະຕິນະ ຮັກສາສິນ ຈະເລີນພາວະນາມາຕາມລຳດັບ ຄືເວົ້າມານັ້ນແຫຼະ ເປັນຫົນທາງຂອງການບັນລຸມັກຜົນນິບພານນະ. ອັນນີ້ກໍຄືພະພຸດທະເຈົ້າເພິ່ນເປັນຜູ້ພິສູດ ເປັນນັກວິທະຍາສາດນະ ທົດລອງເບິ່ງກ່ອນແລ້ວ ເພິ່ນຈຶ່ງມາບອກວ່າຫົນທາງສາຍກາງເປັນແນວໃດນະ. ກໍຂໍຈົບໄວ້ແຕ່ພຽງສ່ຳນີ້. ຈັ່ງໃດ ໄດ້ຕໍ່ກັນ. ຫຼັງຈາກທີ່ເພິ່ນໄດ້ ເລີ່ມມາສັນອາຫານບຳເພັນທາງສາຍກາງແລ້ວ ໃນຕອນນີ້ທີ່ວ່າເພິ່ນມາຫັ້ນນະ ມາບຳເພັນນະ ປັນຈະວັກຄີທັງຫ້າທີ່ໄດ້ຊາບຂ່າວວ່າເພິ່ນໄດ້ອອກບວດ ປັນຈະວັກຄີທັງຫ້າກໍຕາມມາອຸປະຖຳປະຖາກເພິ່ນຢູ່ບ່ອນນີ້ແຫຼະ. ແຕ່ກ່ອນກໍຈະເປັນປ່າເປັນດົງເນາະ ຕົ້ນໄມ້ກໍຈະຫຼາຍຂຶ້ນນີ້ ບໍ່ມີບ້ານມີເຮືອນ. ຕາມມາອຸປະຖຳປະຖາກຢູ່ນີ້ ເພິ່ນກໍບຳເພັນບາລະມີ ກໍເຫັນເພິ່ນບຳເພັນທໍລະມານຮ່າງກາຍຕ່າງໆ ກໍເຊື່ອໝັ້ນວ່າຈັ່ງໃດກໍຈະໄດ້ບັນລຸແນ່ນອນ. ແຕ່ພໍເພິ່ນກັບມາບຳເພັນທາງສາຍກາງ ເລີ່ມສັນອາຫານ ກໍພາກັນເຂົ້າໃຈວ່າ ຄືຊິບໍ່ໄດ້ບັນລຸດອກ ເພາະວ່າເພິ່ນລະຄວາມພຽນແລ້ວ ເພາະວ່າເຂົາຕິດໃນການທໍລະມານຕົນ ຍຶດໝັ້ນຖືໝັ້ນໃນການທໍລະມານຕົນ ກໍຄິດວ່າເປັນຫົນທາງແຫ່ງຄວາມພົ້ນທຸກ. ແຕ່ວ່າພໍເພິ່ນກັບມາສະເຫວີຍອາຫານ ກໍຄິດວ່າບໍ່ມີທາງທີ່ໄດ້ບັນລຸແລ້ວ ກໍເຫັນວ່າ ໂອ້ ຢູ່ໄປເຝົ້າໄປ ອຸປະຖຳປະຖາກໄປ ກໍຄືຊິເສຍເວລາ ຄືຊິບໍ່ໄດ້ບັນລຸແລ້ວ ກໍເລີຍພາກັນໜີປະຈາກເພິ່ນ ກໍພາກັນໄປປ່າອິສິປະຕະນະມິກະທາຍະວັນ ແຂວງເມືອງພາລານະສີ. ຈາກນີ້ໄປກໍ 240 ກິໂລເມັດນະ 240 ກວ່າກິໂລເມັດ. ພໍໄປເພິ່ນກໍ ກໍດີລະ ເພິ່ນຢູ່ພະອົງດຽວກໍຊິໄດ້ມີເວລາບຳເພັນບາລະມີ. ຕໍ່ມາເພິ່ນກໍໄດ້ບຳເພັນບາລະມີ ແຕ່ວ່າສຸດຕອນສຸດທ້າຍ ກ່ອນມື້ຊິຕັດສະຮູ້ ເພິ່ນກໍເດີນທາງໄປພຸ້ນລະ ບ້ານນາງສຸຊາດາ ໄປຢູ່ພຸ້ນ. ກ່ອນຊິຕັດສະຮູ້ນະ ມື້ຊິຕັດສະຮູ້ ຈະເດີນທາງໄປພຸ້ນ. ດຽວເຮົາກໍຈະໄດ້ຕາມຮອຍບາດພະສາສະດາໄປທາງພຸ້ນອີກເນາະ. ແຕ່ວ່າຕອນນີ້ເຮົາກໍໄຫວ້ພະຫຍໍ້ໆເອົາ ແລ້ວກໍຈະໃຫ້ແຕ່ລະທ່ານເຂົ້າໄປໄຫວ້ເປັນກຸ່ມເປັນກຸ່ມຢູ່ໃນຫັ້ນອີກເທື່ອໜຶ່ງ. ເອົາ ຕອນນີ້ເຮົາກໍໄຫວ້ລວມກັນ.